ສະບາຍດີ ມາຢູ່ກັນທີ່ຮ້ານອາຫານ Royal Kitchen ຂອງເຮົາເນາະ ອາຫານລາວ ໄທ ແລະ ອິນເດຍ ອາຫານອິນເດຍແບບຕົ້ນຕຳລັບຄົວອິນເດຍເລີຍເດີ. ໂຕນີ້ຈະເປັນໂຊນຈອດລົດເນາະລູກຄ້າ ຈະມີເດີ່ນຈອດລົດກວ້າງຂວາງ ສະດວກສະບາຍໃຫ້ແກ່ລູກຄ້າເລີຍເດີ. ດ້ານນີ້ຈະເປັນໂຊນກາງແຈ້ງດ້ານນອກຂອງຮ້ານເຮົາເນາະ ສຳລັບລູກຄ້າທ່ານໃດທີ່ຢາກນັ່ງຊິວໆລວມກັນເນາະ ຈະເປັນໂຊນນີ້ເລີຍເນາະ ມີຫຼາຍໂຕະໃຫ້ລູກຄ້າໄດ້ເລືອກນັ່ງເດີ ໂຕນີ້ ນີ້ເລີຍ ຈະມີພະນັກງານຢູ່ເຄົາເຕີຄອຍໃຫ້ບໍລິການລູກຄ້າຕະຫຼອດເລີຍ. ສຳລັບໃຜທີ່ຢາກນັ່ງຊິວໆລວມກັນ ຟັງເພງເບົາໆ ກິນເບຍເຢັນໆ ໂຊນດ້ານນອກເນາະລູກຄ້າ ຈະມີຫຼາຍໂຕະໃຫ້ເລືອກນັ່ງແບບນີ້ເລີຍເດີ. ດຽວເຮົາພາເຂົ້າເບິ່ງໂຊນດ້ານໃນກັນເລີຍເນາະລູກຄ້າ. ສຳລັບດ້ານໃນຂອງເຮົາເນາະ ຈະມີພະນັກງານຕ້ອນຮັບແບບນີ້ເລີຍ. ໃຫ້ໂຕະເຂົ້າມາເນາະ ກໍຈະມີຫຼາຍໂຕະໃຫ້ລູກຄ້າໄດ້ເລືອກນັ່ງເນາະ. ສຳລັບລູກຄ້າຢາກນັ່ງໂຕະໃດ ມາກັນຈັກຄົນເນາະ ມີໃຫ້ລູກຄ້າໄດ້ເລືອກນັ່ງເລີຍ. ຫຼືວ່າລູກຄ້າມາກັນຫຼາຍຄົນເນາະ ເຮົາມີພະນັກງານໄວ້ຕໍ່ໂຕະໃຫ້ລູກຄ້າເນາະ. ສຳລັບລູກຄ້າທີ່ຢາກມາເປັນກຸ່ມເນາະ ມາ ໂຕນີ້ເຮົາຈະເປັນເມນູອາຫານອິນເດຍຂອງເຮົາເນາະ. ອາຫານອິນເດຍຂອງເຮົາເປັນອາຫານແບບຕົ້ນຕຳລັບອິນເດຍເລີຍເດີ ເພາະວ່າຄົວຂອງເຮົາເນາະ ພວກເຮົາຈະເປັນຄົນອິນເດຍເລີຍ ມາຈາກປະເທດອິນເດຍໂດຍຕົງເລີຍເດີເຈົ້າ. ສຳລັບເຄື່ອງດື່ມເນາະ ເຮົາກໍມີຫຼາຍແບບໃຫ້ລູກຄ້າໄດ້ເລືອກດື່ມ. ລູກຄ້າມັກແບບໃດ ເປັນເຫຼົ້າ ເປັນວາຍ ເປັນເບຍ ເຮົາຍັງມີຫ້ອງ VIP ແບບນີ້ໃຫ້ເລີຍເນາະລູກຄ້າ. ໃຜທີ່ມັກແບບສ່ວນຕົວ ແນະນຳຫ້ອງ VIP ໃຫຍ່ນີ້ເລີຍ. ຫ້ອງ VIP ຂອງເຮົາຈະກວ້າງ ແລະ ຮອງຮັບລູກຄ້າໄດ້ຫຼາຍ. ລູກຄ້າມາຫຼາຍຄົນ ກິນເຂົ້າແບບຄອບຄົວ ມາຈັດງານປາຕີ້ ງານສັງສັນ ຫຼືວ່າງານວັນເກີດເນາະ ເຮົາສາມາດເພີ່ມຕັ່ງໃຫ້ໄດ້ອີກເດີເນາະ. ຫ້ອງນີ້ເນາະ ມຸມ ແລະ ແສງງາມຫຼາຍ ຖ່າຍຮູບອອກມາງາມແນ່ນອນເນາະ. ແລະ ໃນຫ້ອງຂອງເຮົາຈະມີພະນັກງານໄວ້ຄອຍໃຫ້ບໍລິການລູກຄ້າຕະຫຼອດເລີຍ. ສຳລັບລູກຄ້າຢາກໄດ້ຫຍັງແມ່ນບອກພະນັກງານເພິ່ນໄດ້ຕະຫຼອດເລີຍເດີ. ດຽວເຮົາພາໄປເບິ່ງຫ້ອງປະຊຸມກັນເນາະ. ຫ້ອງປະຊຸມຂອງເຮົາຈະຢູ່ຊັ້ນ 2 ເດີ. ຫ້ອງປະຊຸມ ຫ້ອງກິນເຂົ້າ ຫຼືວ່າຫ້ອງຈັດງານລ້ຽງຈະຢູ່ຊັ້ນ 2 ເລີຍເດີລູກຄ້າ. ລູກຄ້າຢາກໄດ້ຫ້ອງແບບສະໄຕໃດເນາະ ຈະມີພະນັກງານຈັດໂຕະຈັດຕັ່ງໃຫ້ລູກຄ້າ. ມັກສະໄຕແບບຢືນກິນບໍ່ ສະໄຕແບບຫ້ອງປາຕີ້ບໍ່ ຫຼືວ່າຈັດງານວັນເກີດງານລ້ຽງເນາະ ໄດ້ເລີຍເດີ. ຫ້ອງປະຊຸມຂອງເຮົາເນາະຈະກວ້າງໃຫຍ່ເນາະ ຈັດງານໄດ້ທຸກແບບໃຫ້ລູກຄ້າທີ່ຕ້ອງການເລີຍເດີ. ບໍ່ວ່າຈະເປັນງານວັນເກີດ ງານກິນເຂົ້າຄອບຄົວ ງານແຕ່ງ ງານດອງ ງານໝັ້ນເນາະ ງານກິນລ້ຽງສັງສັນຕ່າງໆ ຫ້ອງນີ້ຈະຮອງຮັບລູກຄ້າໄດ້ຫຼາຍທ່ານເດີເນາະ. ອັນນີ້ຈະເປັນບ່ອນທີ່ເພິ່ນມາຢືນກ່າວຄຳໂອວາດເນາະ. ຫ້ອງປະຊຸມເຮົາຈະກວ້າງໃຫຍ່ແບບນີ້ເລີຍ ສາມາດຮອງຮັບລູກຄ້າໄດ້ເຖິງ 100 ທ່ານເລີຍເດີ. ນີ້ຈະຈັດແບບເນາະ ຢ່າລືມມາຫາກັນເດີ. ຮ້ານ Royal Kitchen ຍິນດີຕ້ອນຮັບລູກຄ້າທຸກທ່ານ.